ໂລ ສະບາຍດີພໍ່ແມ່ພີ່ນ້ອງທັງຫຼາຍທຸກໆທ່ານເນາະ ສະບາຍດີມື້ນີ້. ມື້ນີ້ກໍບໍ່ມີຫຍັງຫຼາຍ ມື້ນີ້ກໍໄດ້ເອົາເຮັດວິດີໂອໃຫ້ນ້ອງນຸ່ງເພິ່ນເນາະ ສົ່ງຂ່າວມາ. ມື້ນີ້ກໍຊິພາໄປເບິ່ງພວກກ້ອງຫຼອນ ພວກອັນລູກແຫຼ້ງຕີນມືຂອງບັກອັນນີ້ເນາະ ຂອງບັກທອງລຸນ ສີສຸລິດ ແລະ ຂອງບັກອັນນ່າ ສອນໄຊ ສີພັນດອນ ເບິ່ງເອົາລະພີ່ນ້ອງ. ອັນນີ້ແຫຼະພວກອັນນ່າໝາພານຂອງທອງລຸນລະນີ້ ພວກນີ້ນະ ພວກອັນນ່າກ້ອງຫຼອນພາຍປືນອາກາ ແລ້ວກໍເພິ່ນວ່າເພິ່ນເທ່ແຫຼະ ແລ້ວເພິ່ນອອກໄປຫາ ເພິ່ນອອກໄປຫາຍາມ ອອກໄປຫາອັນນ່າ ເລາະເກັບເງິນ ແລະ ອອກໄປຫາເລາະເອົາເງິນນຳອັນນ່າ ນຳພໍ່ແມ່ພີ່ນ້ອງປະຊາຊົນຕ່າງເມືອງຕ່າງແຂວງມາພັກເຊົາຢູ່ນະຄອນຫຼວງວຽງຈັນ ມາເຮັດວຽກເຮັດງານຕາມຫ້ອງເຊົ່າ ມັນກໍໄປເລາະເຄາະປະຕູເອົາໂລດໃດ໋ພີ່ນ້ອງ ໄປເຄາະປະຕູຖາມເອົາເງິນໂລດໃດ໋. ກາງຄ່ຳກາງຄືນກໍບໍ່ສົນນະ ເຂົາຫຼັບເຂົານອນໄປເຄາະປະຕູ ເພິ່ນໃສ່ຊຸດກ້ອງຫຼອນເພິ່ນໄປລະ. ພວກນີ້ຄືພວກອັນນະ ຂົ່ມເຫງເຕັງເຕັກປະຊາຊົນ. ຄັນພວກອັນນະ ພັກລັດແທ້ໆນະ ພວກພັກລັດຫັ້ນນະ ລູກຫຼານພັກລັດ ມັນບໍ່ກ້າໄປເຮັດເຂົາ ມັນກ້າແຕ່ໄປເຮັດປະຊາຊົນທຳມະດາ ເຮົາຫາຢູ່ຫາກິນທຳມະດາ ທຳມະຊາດນີ້ນະ. ພວກນີ້ນະ ເຫັນຢູ່ໃສຢ່າເອົາມັນໄວ້ ພວກນີ້ ຈັດການມັນໂລດພີ່ນ້ອງ. ພວກອັນນະ ໝາພານຂອງທອງລຸນແຫຼະນີ້ ພວກນີ້ ມັນບໍ່ມີເງິນເດືອນກິນ ພວກນີ້ນະ ບໍ່ແມ່ນຫຍັງດອກ ມັນບໍ່ມີເງິນເດືອນກິນ ກໍໄປຫາເລາະເອົາແຫຼະ ໄປຫາເລາະເກັບເອົານຳຄົນປະຊາຊົນທຳມະດາ ບໍ່ຮູ້ຈັກອີໂໜອີເໜຫຍັງຫັ້ນນະ ໄປຫາເຮັດວຽກເຮັດງານຢູ່ຕ່າງເມືອງຕ່າງແຂວງຫັ້ນນະ. ຄົນລາວເຮົານະ ມາຈາກບ້ານນອກໄປເຮັດວຽກຕາມນະຄອນຫຼວງວຽງຈັນ ເຂົາຝາກມາໃຫ້ເວົ້ານີ້ ບໍ່ແມ່ນຫຍັງດອກ. ຊຸມເຈົ້າຊິເຊົາແລະເຊົາເດີ ພວກໝາພານທອງລຸນ ພວກເຈົ້າແລະເຊົາແລະເຊົາເດີ ເຮັດກັບຄົນລາວເດີ. ພວກເຈົ້າມັນບໍ່ແມ່ນຄົນລາວ ພວກເຈົ້າອອກມາແຕ່ປ່າ ບໍ່ມີປັນຍາຫາເງິນ ບໍ່ມີປັນຍາເຮັດວຽກ ອັນນ່າ ຄ້າຂາຍຫາເງິນ ບໍ່ມີເງິນເດືອນກິນ ແລ້ວໄປຫາເລາະເກັບນຳປະຊາຊົນ ຫາເຊົ້າກິນຄ່ຳ ເຮັດວຽກແບກຫາມຊາມຄ່ຳ ແບກເຊົ້ານາ ຫາເຊົ້າກິນຄ່ຳ ກໍຍັງມາເສຍເງິນໃຫ້ພວກມຶງອີກ. ມຶງໄປຫາເລາະເກັບເອົານຳເຂົາ ພວກມຶງມັນປ່າເມືອງເຖື່ອນ ບໍ່ມີກົດໝາຍຄຸ້ມຄອງປະຊາຊົນ. ພວກມຶງຖືປືນອາກາເຂົ້າຂີ້ໝ້ຽງຂອງຣັດເຊຍນີ້ ກໍວ່າພວກມຶງອັນນ່າ ມີອຳນາດແລ້ວ. ພວກມຶງຢາກເຊົາແລະເຊົາເດີ ເຮັດແນວນີ້. ຄົນລາວ ເຂົາບໍ່ແມ່ນຕ່າງດ້າວ ເຂົາຄົນລາວ ມຶງເຂົ້າໃຈບໍ່? ເຂົາມີບັດປະຊາຊົນລາວ ແລ້ວກໍມີພາສປອດລາວ ກໍແລ້ວແຫຼະເດ້. ສູຊິໄປເອົາຫຍັງກະເດຍກະດໍ ຂູດຮີດເຖືອໜັງຫຍັງປະຊາຊົນກະເດຍກະດໍ. ສູເຊົາແລະເຊົາເດີ ຝາກເທົ່ານີ້ ຝາກໄປເຖິງບັກທອງລຸນ ບັກສອນໄຊ ມຶງຢ່າບອກລູກນ້ອງມຶງເດີ ເຊົາເຮັດດຽວນີ້ກັບຄົນລາວນະ. ພຸ້ນ ໄປຫາຂູດຮີດອັນນ່າ ນາຍທຶນເຈັກ ນາຍທຶນແກວພຸ້ນ ມາຂົ່ມເຫງເຕັງເຕັກປະຊາຊົນລາວນະ ມຶງໄປ ເຂົ້າໃຈບໍ່? ມຶງຢ່າມາເຮັດກັບຄົນລາວ ມຶງເຊົາແລະເຊົາ ພວກກ້ອງຫຼອນ ພວກອັນນ່າ ໝາພານບັກທອງລຸນ ມຶງຢາກເຊົາແລະເຊົາເດີ ມຶງຈື່ໜ້າກູໄວ້ ມຶງຢາກເຊົາແລະເຊົາ.